ນເຫັນ ຂ້ອຍຢູ່ນານີ້ ຂ້ອຍຢູ່ນານີ້ ຂ້ອຍຝັນເຫັນວ່າແມ່ຂ້ອຍນັ້ນຄືຊິຕົກນະລົກເນາະ ເພາະວ່າມີໄຟ ໂອ້ ໄຟເບິດເທົ່ານີ້ ນີ້ ໂອ້ ກໍແມ່ຂ້ອຍນັ່ງລົງໃນລົດຄົນໜຶ່ງຫັ້ນ ຂ້ອຍກໍວິ່ງໄປຫາແມ່ຂ້ອຍຈົນກອດແລ້ວກໍກ່ຽວ ໂອ້ ຂ້ອຍຝັນເຫັນຈັ່ງຊັ້ນ ແລ້ວກໍຂ້ອຍຕື່ນມາ ຂ້ອຍບໍ່ເຫັນຄົນເລີຍ. ອໍ ເຈົ້າຝັນມື້ໃດນະລູກ? ຂ້ອຍຝັນມື້ຂ້ອຍອອກນາ ຂ້ອຍນອນນາ ຄືນນີ້ຂ້ອຍຝັນເຫັນວ່າແມ່ຂ້ອຍໃຫ້ຮ້ອງເພງ ຄັນເຈົ້າຢາກໄດ້ເງິນຫຼາຍ. ອໍ ແມ່ເຈົ້າບອກໃຫ້ເຈົ້າຮ້ອງເພງ. ໂດຍ ໄປປະກວດຮ້ອງເພງ ແມ່ຂ້ອຍເວົ້າ. ໂອ້ ໄມ່ຢາກໂບຍບິນໄປຄຽງຂ້າງດາວຕົກ ເທີໄປດ້ວຍໃຈປວດຮ້າວ ຫຼົງຢູ່ ສາລະພາບມາຕອນນີ້ ແມ່ນຫຍັງ ໄປຫຍັງອັນນັ້ນກິນນີ້? ຮະ ເຈົ້າເຮັດຫຍັງກິນນີ້? ຮະ ເຈົ້າເຮັດຫຍັງກິນນີ້? ຂ້ອຍປົກເຂົ້າ. ປົກເຂົ້າ? ໂດຍ. ລ້ຽງໄກ່ກິນບໍ່? ໂດຍ. ເອົາ ສະບາຍດີພີ່ນ້ອງແດ່. ສະບາຍດີ. ສະບາຍດີ. ໂຫ ສຽງຄືອັນນັ້ນແທ້ ມື້ນີ້ຄືແຈ່ມຄືໃສແທ້ ເປັນໃດ ເຊົາແລ້ວບໍ່ ໄຂ້ຫຼືຍັງ? ຍັງ. ຍັງ. ຫາກມີ ມື້ກີ້ນີ້ເຈັບຫົວ. ມື້ກີ້ນີ້ເຈັບຫົວ? ໂດຍ. ເອົາແລ້ວ ເຊົາໄຂ້ເຈັບຫົວໄດ້ນີ້ ແຕ່ວ່ານ້າບ່າວກໍງົງຄືກັນແຫຼະນີ້ ຍັງໄອຢູ່ເນາະ? ໂດຍ ຍັງໄອ. ໃສ ໄປໃສເບິດແລ້ວອັນນີ້ ຮະ? ບໍ່ ເອື້ອຍຂ້ອຍຫັ້ນບໍ່? ແມ່ນ ທັງເອື້ອຍທັງປ້າເຈົ້າເດ້. ປ້າຂ້ອຍອອກໄປນາ. ເອື້ອຍເຈົ້າເດ້? ເອື້ອຍຂ້ອຍໄປຫາໜໍ່ໄມ້. ໄປຫາໜໍ່ໄມ້? ໂດຍ. ໂອ້ ເຈົ້າບໍ່ໄດ້ໄປ? ບໍ່. ຂ້ອຍເຝົ້າເຮືອນ. ເຝົ້າເຮືອນ? ໂດຍ. ຢ້ານໄກ່ມາກິນເຂົ້າ. ໂດຍ. ໂອ້ ປົກໄວ້ເດີລູກເດີ ຢ້ານໄກ່ກິນ. ອາດ ບາງທີກໍຊິໃສ່ກະຖັງໄວ້ພີ່ນ້ອງ ເພາະວ່າກະຖັງອາດຊິຢ້ານໄກ່ກິນເນາະ. ໂດຍ. ເຮັດກິນຫຍັງມື້ນີ້ລູກ? ຕົ້ມຜັກກິນ. ຕົ້ມຜັກກິນ. ແລ້ວກໍກິນໄຂ່ໄກ່ດ້ວຍ. ປີ້ງໄກ່ໃຜເອົາມາ? ບໍ່ແມ່ນນີ້ ກິນໄຂ່ໄກ່. ໄຂ່ໄກ່. ໂດຍ. ໂອ້ ກິນໄຂ່ໄກ່ເນາະ. ໂດຍ. ໃນໃສຕົ້ມຜັກ ໃນໃສຕົ້ມຜັກ? ຕົ້ມຜັກ. ຜັກຫຍັງອັນນີ້? ຜັກກໍບໍ່ສຸກ. ຜັກກໍບໍ່ສຸກ ໃຜຕົ້ມ? ຂ້ອຍຕົ້ມ. ແລ້ວຕົ້ມມັນສຸກເດີລູກ ເວົ້າໄປແລ້ວບາດນີ້. ຕົ້ມຜັກຫຍັງນີ້ ຜັກ ຮະ? ອັນນັ້ນ ຜັກເຕົ້າ. ຜັກເຕົ້າ. ເຈົ້ານະຕົ້ມເອງ? ໂດຍ. ໂອ້ ເອື້ອຍຂ້ອຍໃຫ້ຕົ້ມ ຂ້ອຍຕົ້ມ. ເອື້ອຍໃຫ້ຕົ້ມ. ໂດຍ. ລາວເວົ້າເປັນເລີຍເດ້ພີ່ນ້ອງເອີຍ ບາດນີ້ ລາວເລີ່ມມີພະລັງຂຶ້ນມາແລ້ວພີ່ນ້ອງເນາະ. ແຕ່ເກົ່າແຕ່ກ່ອນກໍໂສກເສົ້າແຮງພີ່ນ້ອງ ລາວກໍໄດ້ ບາດນີ້ກໍມີແຮງເວົ້າແລ້ວ. ເອົາ ມື້ນີ້ແດດອາດຊິແຮງພີ່ນ້ອງເນາະ. ໂອ້ ໂຊລາເຊວຕົກຂີດດຽວ ເພາະວ່າລາວໄຕ້ເບິດຄືນ ເພາະວ່າລາວຢ້ານເດ້ພີ່ນ້ອງ ເພາະວ່າທາງນ້ອງໆເພິ່ນຢ້ານວ່າຊັ້ນ. ຢ້ານ. ເຈົ້າຢ້ານບໍ່? ໝູ່ ຄືນນີ້ໝູ່ ຮະ? ໝູ່ນອນ. ໝູ່ນອນເປັນຫຍັງ? ໝູ່ນອນ. ອໍ ຂ້ອຍຢ້ານ. ເຈົ້າຢ້ານ? ໂດຍ. ລາວຢ້ານພີ່ນ້ອງເອີຍ. ໂອເຄ. ຂ້ອຍຢ້ານອັນນັ້ນ. ຢ້ານຫຍັງ? ລົດຕູ້ຫັ້ນ. ຢ້ານລົດຕູ້? ຄັນເຂົາເວົ້າດີນີ້ຂ້ອຍເອົາ ຄັນເຂົາເວົ້າບໍ່ດີນີ້ຂ້ອຍວິ່ງ. ເຂົາເວົ້າດີແລ້ວແຮ່ງລະຢ້ານ ແຮ່ງແລ່ນ ທັງຊິເວົ້າສ່ຳໃດກໍຢ່າເດີ ລົດຕູ້ມາ ລົດຕູ້ມາແລ້ວແລ່ນໂລດ ບໍ່ຕ້ອງຢູ່ ຊິເວົ້າດີເວົ້າຮ້າຍເວົ້າຊົ່ວສ່ຳໃດກໍຢ່າ. ຫັ້ນ ປ້າຂ້ອຍຫັ້ນມື້ນີ້ກັບ. ມື້ນີ້ກັບ. ບໍ່ຮູ້ຄືກັນ ເລື່ອງປ້າຂ້ອຍ ບາງທີກໍກັບ ບາງທີກໍບໍ່ໄດ້ກັບ. ໂອ້ ບາງທີກໍກັບ ບາງທີກໍບໍ່ໄດ້ກັບ. ໂດຍ. ຢູ່ກັບເອື້ອຍສອງຄົນເນາະ. ໂດຍ ແລ້ວກໍໝູ່ ແລ້ວກໍໝູ່ ໄປນອນສວນ. ອໍ ໝູ່ມານອນຊ່ວຍ. ໂດຍ ບໍ່ເປັນວ່າ. ບໍ່ເປັນວ່າ. ໂດຍ. ໂອ້ຍ ສ່ຳນີ້ຍັງວ່າບໍ່ເປັນ ຖືວ່າອົກໄດ້ຢູ່ສ່ຳນີ້. ໄອຢູ່ ຢ່າກິນຫຼາຍເດີ ຂະໜົມກັບນ້ຳແດງນະເດີ ບໍ່ໃຫ້ກິນຫຼາຍເດ້ ກິນແລ້ວເຮັດໃຫ້ອັນສັ່ນໆ ໝາກກະລັອກຕະຫຼອດ. ພຸ້ນແຫຼະພີ່ນ້ອງ ແລ້ວວຽກແລ້ວງານສາກ່ອນພີ່ນ້ອງເນາະ ຈັ່ງຊິອະນາໄມເພິ່ນ. FC ເພິ່ນກໍບອກວ່າຢູ່ໃຫ້ຕັດຜົມ ເຈົ້າຊິຕັດບໍ່ຜົມ? ບໍ່ ບໍ່ຕັດ. ເອົ້າ ບໍ່ຕັດກໍໝັ່ນສະຫົວເດີ ໝັ່ນສະຫົວ. ຂ້ອຍຕັດແລ້ວມັນກໍເຫົາຂ້ອຍຫຼາຍ. ເອົ້າ ຕັດແລ້ວມັນເຫົາຫຼາຍ. ຕັດສາມເທື່ອພຸ້ນ. ຕັດສາມເທື່ອພຸ້ນ. ໂດຍ. ພຸ້ນແຫຼະ. ແຕ່ຜົມຂ້ອຍຍາວເດ້. ຍາວ. ເຂົາເລີຍໄປຕໍ່ ແຕ່ວ່າເຂົາຊິໄປຍືດໃຫ້ພວກຂ້ອຍຜົມ ແຕ່ກໍເຂົາບໍ່ໄດ້ຍືດໃຫ້. ບໍ່ໄດ້ຍືດ. ຍາວແລ້ວ. ຈະໄປຕັດຢູ່ໃສ? ຕັດນຳນີ້ແຫຼະ ເຮືອນອັນນີ້ຕັດໃຫ້ຂ້ອຍ. ໂອ້ ເຮືອນນີ້ຕັດໃຫ້. ຫົວໂລ້ນ ຂ້ອຍກໍໃສ່ໝວກ. ຫົວໂລ້ນ ລາວເປັນຕາຫົວດີພີ່ນ້ອງ. ໂອ້ ຕະຫຼົກຂະໜາດນະ. ຕັດຫົວໂລ້ນຕອນນະ. ໂດຍ ຫົວໂລ້ນ ຂ້ອຍໃສ່ໝວກ. ຂ້ອຍບໍ່ຢ້ານ ຂ້ອຍບໍ່ຢ້ານອັນນັ້ນ ຂ້ອຍບໍ່ຢ້ານອັນນັ້ນ. ຢ້ານຫຍັງ? ແລ້ວເພື່ອນຫົວຫຼໍ່ຂ້ອຍ ຫົວຫຼໍ່ ບາງກະຂ້ອຍ ຜົມຂ້ອຍຍາວໆຫັ້ນ ຂ້ອຍເປີດຫົວຂ້ອຍ. ຕອນຕະກີ້ຫົວໂລ້ນແລ້ວໝູ່ຫົວຂວັນເນາະ. ໂດຍ ຫົວໂລ້ນ ຫົວໂລ້ນ. ຕາຂ້ອຍວ່າຊິໄປເປັນແມ່ຂາວ ພໍ່ຂ້ອຍວ່າໃຫ້ຂ້ອຍເປັນແມ່ຂາວ ກວາດໄປວ່າ. ຂ້ອຍຢາກເປັນຄືກັນ ແຕ່ກໍພໍ່ຂ້ອຍວ່າໃຫ້ເປັນ ເຂົາວ່າແມ່ຂາວອອກເບິດແລ້ວ. ເອົາແລ້ວ ບາດນີ້ຊິມາເວົ້າຫຼາຍແລ້ວແທ້ບາດນີ້. ໂອ້ ສົງໄສຕະກີ້ລາວເກັບກົດມາແຮງພີ່ນ້ອງ ບາດນີ້ລາວລະບາຍ. ໂດຍ ໂອ້ ບາດນີ້ບໍ່ຢາກຕັດບໍ່ ບາດນີ້ຜົມນະ? ບໍ່ ບໍ່ຢາກ ບໍ່ຕັດ ບໍ່ຕັດແຫຼະ. ອັນໝັ່ນສະຫົວ ເຈົ້າສະຢູ່ບໍ່ມື້ຄືນນີ້? ບໍ່ໄດ້ສະ. ບໍ່ ບໍ່ໄດ້ສະ. ນັ້ນ ອັນນັ້ນຂ້ອຍບໍ່ໄດ້ຍ້ອມເດ້ ຜົມຂ້ອຍນີ້ນະ. ຜົມເຈົ້າແດງເອງບໍ່ນີ້? ໂດຍ. ໂອ້ ບໍ່ໄດ້ຍ້ອມຜົມພີ່ນ້ອງ. ໂດຍ. ຜົມລາວແດງເອງ. ອັນນັ້ນແມ່ຂ້ອຍກໍແດງຄືກັນ. ແມ່ເຈົ້າກໍແດງຄືກັນ. ໂດຍ. ໂອ້ ມັນຊິອອກລູກຊອດອີກແລ້ວເນາະບາດນີ້ພີ່ນ້ອງເອີຍ. ຂ້ອຍຝັນເຫັນ ຂ້ອຍຢູ່ນານີ້ ຂ້ອຍຢູ່ນານີ້ ຂ້ອຍຝັນເຫັນວ່າແມ່ຂ້ອຍນັ້ນຄືຊິຕົກນະລົກເນາະ ເພາະວ່າມີໄຟ ໂອ້ ໄຟເບິດເທົ່ານີ້ ນີ້ ນີ້. ໂອ້ ກໍແມ່ຂ້ອຍນັ່ງລົງໃນລົດຄົນໜຶ່ງຫັ້ນ ຂ້ອຍກໍວິ່ງໄປຫາແມ່ຂ້ອຍຈົນກອດແລ້ວກໍກ່ຽວ. ໂອ້ ຂ້ອຍຝັນເຫັນຈັ່ງຊັ້ນ ແລ້ວກໍຂ້ອຍຕື່ນມາ ຂ້ອຍບໍ່ເຫັນຄົນເລີຍ. ອໍ ເຈົ້າຝັນມື້ໃດນະລູກ? ຂ້ອຍຝັນມື້ຂ້ອຍອອກນາ. ຂ້ອຍນອນນາ ຄືນນີ້ຂ້ອຍຝັນເຫັນວ່າແມ່ຂ້ອຍໃຫ້ຮ້ອງເພງ. ຄັນເຈົ້າຢາກໄດ້ເງິນຫຼາຍ. ອໍ ແມ່ເຈົ້າບອກໃຫ້ເຈົ້າຮ້ອງເພງ. ໂດຍ. ໄປປະກວດຮ້ອງເພງ ແມ່ຂ້ອຍເວົ້າ. ໂອ້ ແລ້ວກໍແມ່ຂ້ອຍຊິປະກົດຕົວຕະຫຼອດ ຂ້ອຍເວົ້າ. ໂອ້ຍ ມັກໜາວ. ແລ້ວກໍຂ້ອຍກໍບໍ່ຮູ້ຊິວ່າ ຂ້ອຍວ່າ. ແມ່ຂ້ອຍ ຄັນເຈົ້າບໍ່ເຊື່ອ ຄັນເຈົ້າບໍ່ວ່າ ຢາກເຫັນບໍ່ຮູບແມ່ຂ້ອຍ? ອໍ ເຈົ້າມີຮູບແມ່ເຈົ້າບໍ່? ມີ. ຢູ່ໃສລູກ? ຢູ່ເທິງເຮືອນນີ້. ໂດຍ. ໂອ້ ຄັນເຮົາເມືອຫັ້ນ ຂ້ອຍຊິຕົກລົງ ຂ້ອຍຊິອັນນັ້ນລົດເຈົ້າ. ອໍ ຂ້ອຍຊິ ໂດຍ ໂດຍລູກ ເອົາລົງມາ ຮູບແມ່ຂ້ອຍມີ. ຈັກໄປໃສ ຮູບແມ່ເຖົ້າຂ້ອຍແດ່. ຮູບແມ່ຂ້ອຍແດ່ ຮູບພໍ່ຂ້ອຍແດ່. ຢູ່ວັດໂພນເຂົາຢູ່ ເຂົາຖ່າຍຢູ່ວັດໂພນ. ໂອ້ ໄປບ້ານໂພນ ເຈົ້າເຄີຍໄປບໍ່? ຮະ? ບໍ່ ຂ້ອຍບໍ່ເຄີຍໄປ ມີແຕ່ເອື້ອຍຂ້ອຍໄປ. ອໍ ມີແຕ່ເອື້ອຍເຈົ້າເຄີຍໄປເນາະ. ໂດຍ ຂ້ອຍຍັງຢູ່ໃນທ້ອງແມ່. ເຈົ້າຍັງຢູ່ໃນທ້ອງແມ່. ໂອ້ ລາວຈື່ເບິດເດ້ນີ້ພີ່ນ້ອງເອີຍ. ໂອ້ ເຈົ້າຝັນເຫັນແມ່ເຈົ້າຕະຫຼອດບໍ່ລູກ? ໂດຍ. ເຈົ້າກໍຄິດຮອດແມ່ເຈົ້າບໍ່? ກໍບໍ່ໄດ້ຝັນ ທີກໍຝັນ. ພໍ່ຂ້ອຍຫັ້ນ ຕອນແມ່ຂ້ອຍຕາຍ ແລ້ວກໍພໍ່ຂ້ອຍກໍເອົາເມຍໃໝ່ ເອົາເມຍໃໝ່ ແລ້ວກໍພໍ່ຂ້ອຍກໍຕາຍ ເມຍໃໝ່ກໍຕາຍ. ເອົາແລ້ວບາດນີ້ພີ່ນ້ອງ ເມຍໃໝ່ກໍຕາຍຄືກັນ. ໂສ້ໃໝ່ໆກໍ ຂ້ອຍກໍບໍ່ໄດ້ຮັກໃໝ່ໆ ຂ້ອຍຮັກແມ່ຂ້ອຍເໝືອນເດີມ. ອໍ ຂ້ອຍບໍ່ໄດ້ຮັກໃໝ່ໆ ພໍ່ຂ້ອຍເອົາໃໝ່ໆ ຂ້ອຍບໍ່ຮັກພໍ່ຂ້ອຍ ຂ້ອຍຮັກແຕ່ແມ່. ຂ້ອຍຮັກທີ່ສຸດແມ່ຂ້ອຍນີ້ ຮັກຕະຫຼອດເລີຍ. ຈະຝັນເຫັນຕະຫຼອດ. ໂດຍ. ໂອ້ ພີ່ນ້ອງເອີຍເນາະ ທີກໍບໍ່ໄດ້ຝັນ ທີກໍຝັນ. ເອື້ອຍຂ້ອຍຝັນວ່າ ເຮືອນຫຼັງນີ້ອັນນັ້ນໄຟໄໝ້. ໂອ້ ເອື້ອຍຂ້ອຍຝັນເຫັນວ່າ. ພີ່ນ້ອງເອີຍ ໃຫ້ລາວລະບາຍອາລົມກ່ອນພີ່ນ້ອງ ເພາະວ່າລາວກໍເກັບກົດມາຫຼາຍແລ້ວ ລາວກໍຢາກເລົ່າເລື່ອງລາວຂອງລາວຫັ້ນແຫຼະພີ່ນ້ອງ. ນ້ອງອັນກັນຍາ ເຈົ້າກໍຄິດຮອດແມ່ເຈົ້າບໍ່? ຄິດຮອດ. ຄິດຮອດຕະຫຼອດ. ຄິດຮອດແຮງ. ຄິດຮອດແຮງ. ໂດຍ. ພີ່ນ້ອງເອີຍເນາະ ອ້າຍຂ້ອຍກໍ ຂ້ອຍບໍ່ໄດ້ຝັນເລີຍ. ແຕ່ມັນຕາຍກໍບໍ່ໄດ້ຝັນເລີຍ. ໂອ້ ບໍ່ໄດ້ຝັນ ບໍ່ໄດ້ຝັນເຫັນມັນເລີຍ. ມັນຕາຍຢູ່ອັນນັ້ນ ຢູ່ອັນນັ້ນ ປ່າຂ້ອຍຫັ້ນພຸ້ນ ຢູ່ພຸ້ນຫັ້ນ. ຂ້ອຍກໍເຄີຍໄປເຮັດອັນນັ້ນ ສວນຜົ້ງໃນຫັ້ນ ໄດ້ເງິນຫຼາຍ. ແລ້ວກໍສົ່ງໃຫ້ພໍ່ຂ້ອຍຢູ່ພຸ້ນ. ເຂົາກໍໃຊ້ເງິນເອື້ອຍຂ້ອຍຈົນຫຼາຍ. ເຂົາໃຊ້ເງິນແຕ່ເອື້ອຍຂ້ອຍ ເຂົາໃຊ້ເງິນນະ. ຂ້ອຍມີຄືກັນ ຂ້ອຍບໍ່ໃຫ້ໄດ໋. ອໍ ບໍ່ໃຫ້. ເອົາ ພີ່ນ້ອງເນາະ ລາວເລົ່າເລື່ອງລາວລາວອະດີດແຕ່ກ່ອນພຸ້ນແຫຼະ ພີ່ນ້ອງເອີຍ. ໂດຍ ອັນນັ້ນ ຂ້ອຍເຄີຍໄປໄທຄືກັນ ແຕ່ຂ້ອຍເຄີຍໄປໄທ ຂ້ອຍ ເອື້ອຍຂ້ອຍຫັ້ນຄອດຢູ່ນີ້ ແມ່ຂ້ອຍ ເອື້ອຍຂ້ອຍຫັ້ນ. ໃຜໄປເກີດຢູ່ໄທ? ຂ້ອຍ. ເຈົ້າເກີດຢູ່ໄທພຸ້ນບໍ່? ໂດຍ. ເອົາແຫຼະ ເອົາ ຄືໄປເກີດຢູ່ໄທນະ ພໍ່ແມ່ເຈົ້າໄປໄທນະ? ບໍ່ຮູ້ຄືກັນ. ອັນນັ້ນ ອ້າຍພໍດີ ຂ້ອຍກໍບໍ່ຈັກອັນນັ້ນຄືກັນ. ອັນນັ້ນອອກ ບໍ່ຈັກຢູ່ ອອກຢູ່ໄທ ຂາວຈົນແບບຄົນຈີນພຸ້ນ. ບໍ່? ໂດຍ ເໝືອນແມ່ຂ້ອຍນີ້ຂາວ. ແມ່ເຈົ້າຂາວ? ໂດຍ. ເອີ ສະເພາະເຈົ້າຈັ່ງຂາວນະລູກ. ພໍ່ຂ້ອຍດຳ ດຳປີໆ ເໝືອນອັນນັ້ນເລີຍ ອັນນັ້ນ. ພໍ່ເຈົ້າດຳບໍ່? ໂດຍ ດຳ. ເອື້ອຍຂ້ອຍກໍນຳພໍ່ດຳ. ເອີ ເອື້ອຍເຈົ້າໃຫ້ໄດ້ແນວພໍ່ເຈົ້າເນາະ. ໂດຍ. ຄືຊິແມ່ນຫັ້ນແຫຼະພີ່ນ້ອງເອີຍ ເພາະວ່າສີຜິວຕ່າງກັນແຮງ. ເອີ ພີ່ນ້ອງເອີຍເນາະ ທາງນ້ອງກັນຍາ ຜູ້ໄທຂ້ອຍ ຮະ ທາງກໍແມ່ຂ້ອຍເປັນແຕ່ກ່ອນຫັ້ນ ກໍແມ່ຂ້ອຍຊິຕາຍຫັ້ນ ເຈ້ເພິ່ນບອກວ່າ ເຈ້ເພິ່ນໃຫ້ເງິນ ເພາະວ່າເຈ້ເພິ່ນໃຫ້ເງິນ ເຈ້ກໍໃຈດີຄືກັນ ໃຈດີຕະຫຼອດ ໃຈດີ. ລາວເອົາເງິນໃຫ້. ໂດຍ ແລ້ວກໍແມ່ຂ້ອຍໄປກວດເບິ່ງວ່າ ຕອນກ່ອນຊິເກີດມີກ້ອນຫີນຊິໃຫຍ່ໆຫັ້ນ ຢູ່ໃນທ້ອງແມ່ຂ້ອຍ. ໂອ້. ແລ້ວກໍເຂົາວ່າຈັ່ງຊັ້ນ ແລ້ວກໍໄປໝໍໃດກໍບໍ່ຫາຍ ໄປໝໍໃດກໍບໍ່ຫາຍ. ເອີ. ມັນແຕ່ນັ້ນກໍຂ້ອຍນ້ອຍຄືກັນ ຂ້ອຍກໍໄປຄືກັນ. ໄປໃສກໍບໍ່ຫາຍ ໄປໃສກໍບໍ່ຫາຍ. ເຈ້ຂ້ອຍໄປສົ່ງ ເຈ້ຂ້ອຍໄປວຽງ ໄປວຽງກໍ ພວກກໍ ເອື້ອຍຂ້ອຍຮຽນຢູ່ວຽງພຸ້ນ. ຈົນອັນນັ້ນຫັ້ນ ແມ່ຂ້ອຍກໍອັນນັ້ນ ແຈກໝາກພິກ ແລ້ວກໍທອດໝາກພິກ ແລ້ວກໍສົ່ງໄປ ເຈ້ຫັ້ນກໍມີເງິນ. ຢູ່ວຽງກໍມີຄືກັນເງິນ ແຕ່ກໍຂ້ອຍມັກກິນ. ເຈ້ຂ້ອຍກໍໃຈດີຄືກັນ. ໃຈດີຄືກັນຫັ້ນ ຂ້ອຍນີ້ຢູ່ວຽງສະໜຸກສະໜານ. ຂ້ອຍຊິໄປວຽງ ຂ້ອຍຊິໄປວຽງ ບໍ່ຢູ່ ຢູ່ບ່ອນແມ່ກໍຢູ່ຫັ້ນແຫຼະ ຢູ່ໃນຫັ້ນບາດ ກິນຂອງຄື ກິນອັນນັ້ນວະ ກິນຫອຍຄືກັນແລ້ວ. ກິນຫອຍ. ໂດຍ ກິນຫອຍເໝືອນທຳມະຊາດເຮົານີ້ແຫຼະ. ກໍດີໃຈຢູ່ໃນຫັ້ນ ຈົນຢາກຢູ່ໄປຕະຫຼອດເລີຍ ບໍ່ຢາກກັບເລີຍ. ຕອນພໍ່ແມ່ເຈົ້າຢູ່ວ່າຊັ້ນເນາະ. ໂດຍ. ແຕ່ວ່າຕອນນີ້ພໍ່ແມ່ບໍ່ຢູ່ກໍຢູ່ບໍ່ໄດ້. ຢູ່ບໍ່ໄດ້. ຢູ່ບໍ່ໄດ້ແລ້ວບາດນີ້ ບໍ່ມີຄົນຢູ່ແລ້ວ. ອັນນັ້ນ ພໍ່ແມ່ຂ້ອຍກໍ ຕອນຂ້ອຍຊິໄປຢູ່ວຽງ ມີຄົນໜຶ່ງຕາຍນະ. ໂອ້. ເຂົາກໍມ້າງຖິ້ມເຮືອນອັນນັ້ນ ແລ້ວກໍເຮັດໃໝ່ ເຮັດໃໝ່ ແລ້ວກໍເຂົາຢູ່. ເອີ ແນວນັ້ນບໍ່ລູກ? ໂດຍ. ມີຄົນຕາຍໃນຫັ້ນເນາະ. ໂດຍ ມີຄົນຕາຍ ແຕ່ກໍບໍ່ມີ ເຂົາບໍ່ໄດ້ອັນນັ້ນເດ້ ຜີກໍບໍ່ໄດ້ຫຼອກ. ເອີ. ອັນນັ້ນຂ້ອຍ ກູຂ້ອຍນອນກໍເຫັນມືຄົນ ມືຄົນ ແລ້ວກໍຂ້ອຍກໍນອນຫຼັບເລີຍ ຫັ້ນເຫັນມືຄົນນະ. ພໍ່ແມ່ຂ້ອຍນອນຫຼັບ ມີແຕ່ຂ້ອຍນີ້ເຫັນມືຄົນ. ແຕ່ຂ້ອຍບໍ່ກ້າບອກ. ອໍ ພໍ່ແມ່ເຈົ້າໄປເຮັດວຽກຢູ່ວຽງບໍ່ແຕ່ກີ້ນະ? ໂດຍ. ເອີ ແລ້ວກໍເລີຍ ພໍ່ແມ່ໂຊກໍເລີຍມາບ້ານນະລູກ. ໂດຍ. ອໍ ມາບ້ານກໍເລີຍແບບເສຍເບິດຊຸຄົນເລີຍບາດນີ້ພີ່ນ້ອງເອີຍເນາະ. ເສຍເບິດເລີຍ. ອ້າຍຂ້ອຍກໍເສຍ ມັນວ່າແຕ່ກີ້ຫັ້ນ ມັນວ່າ ມັນ ອັນນັ້ນ ປ້າຂ້ອຍນີ້ວ່າຊິຊື້ໃຫ້ລົດຈັກ. ໄປບໍ່? ມັນກໍໄປ ຢາກໄດ້ລົດຈັກ. ເອີ. ດຳທີ່ນັ້ນມັນ ແມ່ບອກວ່າ ແມ່ເອີຍ ຊື້ໃຫ້ຂ້ອຍແດ່ລົດຈັກ. ແຕ່ແມ່ຂ້ອຍບອກວ່າເຊີຍ ນິ່ງເຊີຍ. ອໍ ກໍບໍ່ໄດ້ປາກກັນມັນແຫຼະ. ໂອ້ ແລ້ວກໍປ້າເຍືອ ແລ້ວກໍໄປ ແລ້ວກໍເຮັດອັນນັ້ນ ອັນນັ້ນຫຼາຍ ແລ້ວກໍເຈ້ເຂົາບໍ່ໄດ້ຊື້ໃຫ້ລົດຈັກ. ເອີ ຕົວະ ທີ່ວ່າອັນ ແລ້ວກໍອັນນັ້ນ ມັນຜູກອັນນັ້ນ ຜູກໃສ່ ແລ້ວກໍນີ້ ຢະໃນນີ້ເລີຍ. ໃສ ຢູ່ໃນໃສນະ? ຢະໃນເຮືອນເລີຍ. ເຮືອນໃນໃສນະ? ເຮືອນຢູ່ພຸ້ນ. ໂອ້ ກໍຮຽກວ່າເຮືອນຢູ່ນີ້. ຫ້ວຍ ດາບ່າວຊິໂດດຖຽງກ່ອນ ໂດດເຮືອນກ່ອນ. ບໍ່ແມ່ນຢູ່ນີ້ຕິ ລາວ ໂດຍ ລາວປິດສີຕົວເອງ. ມັນຜູກຄໍຕາຍໃນເຮືອນເລີຍ. ປາດໂທ້ ອັນນີ້ພີ່ນ້ອງ ຜູກຄໍຕາຍໃນເຮືອນເລີຍ ແລ້ວກໍເຂົາເຮັດເຮືອນໃໝ່. ປ້າ ຂ້ອຍເຮັດເຮືອນໃໝ່. ເອີ ເຮືອນນະກໍບໍ່ໄດ້ຢູ່ເລີຍເນາະລູກ. ໂດຍ. ເພິ່ນຜູກຄໍຕາຍໃສ່ໃນຫັ້ນ. ໂອ້ ນີ້ເດ້ພີ່ນ້ອງ ເລື່ອງລາວຂອງຄອບຄົວລາວນີ້ແຫຼະພີ່ນ້ອງ. ນ້ອງເພິ່ນກໍຄືຊິເກັບກົດແຮງແລ້ວແຫຼະພີ່ນ້ອງ. ມື້ນີ້ກໍຄືຊິລະບາຍອາລົມເລີຍວ່າຊັ້ນຊະມື້ນີ້. ເອົ້າ ໃຫ້ທາງນ້ອງເພິ່ນເລົ່າປະຫວັດພີ່ນ້ອງເອີຍ ມື້ນີ້ກໍໄດ້. ປາດໂທ້ ກໍຖືວ່າມາຮອດຂັ້ນນີ້ກໍຖືວ່າສຸດໆແຫຼະພີ່ນ້ອງ. ຄອບຄົວລາວກໍໄດ້ສູ້ຊົນມາຮອດພີ້ເນາະ ເພື່ອລາວຊິໄດ້ກຸ້ມປາກກຸ້ມທ້ອງກໍບໍ່ແມ່ນງ່າຍ. ແຕ່ເສຍດາຍພີ່ນ້ອງ ພໍ່ແມ່ລາວເສຍເບິດເນາະ. ເຈົ້າກໍຄິດຮອດພໍ່ຄິດຮອດແມ່ນັ້ນແຫຼະລູກເນາະ. ໂດຍ ຄິດຮອດ. ມີແຕ່ໃຫ້ທາງນ້ອງເພິ່ນແຫຼະ ບາດນີ້ເລີ່ມຕົ້ນໃໝ່ ສູ້ໆເດີລູກເດີ. ໂດຍ. ຫາຢູ່ຫາກິນນີ້ແຫຼະ ຢູ່ນຳປ້ານຳລຸງ ນຳພີ່ນ້ອງ. ເອື້ອຍຂ້ອຍກໍບໍ່ໄດ້ກັບມາເລີຍພຸ້ນ. ໂອ້ຍ ໄປຫາໜໍ່ໄມ້ບໍ່? ໂດຍ. ໄປຫາກັບໃຜຫັ້ນນະ? ໄປຫາກັບໝູ່ນີ້. ໂອ້ ໝູ່ເຮືອນຫຼັງນັ້ນເນາະ. ໂດຍ. ເອື້ອຍທາງນ້ອງໄກ່ທອງເພິ່ນ ພີ່ນ້ອງເອີຍ. ຂ້ອຍບໍ່ໄດ້ຕັ້ງແລ້ວຊື່ຂ້ອຍ ຂ້ອຍຊິຕັ້ງນຳປ້າຂ້ອຍວ່າ ຂ້ອຍຊື່ເອື້ອຍຟ້າ ຂ້ອຍຊິຕັ້ງນຳປ້າຂ້ອຍ. ໃຜຊື່ເອື້ອຍຟ້າ? ຂ້ອຍບໍ່ມີແມ່ ບໍ່ມີພໍ່. ເຈົ້າຊິຊື່ເອື້ອຍຟ້າບໍ່ບາດນີ້? ຊື່ນ້ອງຟ້າ. ໂດຍ. ໂອ້ ເຈົ້າຊິປ່ຽນຊື່ໃໝ່ບໍ່ບາດນີ້? ໂດຍ. ເຈົ້າມັກຊື່ຟ້ານະ? ໂດຍ. ເອົາ ເປັນຫຍັງຄືມັກ? ຂ້ອຍຊິຕັ້ງຢູ່ປ້າຂ້ອຍ ຂ້ອຍບໍ່ມີພໍ່ບໍ່ມີແມ່. ຄັນມີພໍ່ມີແມ່ກໍຊິຕັ້ງໃນພໍ່ແມ່. ໂອ້. ອັນນີ້ກໍຕັ້ງໃນປ້າຂ້ອຍ. ຂ້ອຍຊິບອກ ຄັນວ່າຂ້ອຍເມືອ ຂ້ອຍບອກວ່າ ອັນນັ້ນ ປ້າເອີຍ ຕັ້ງໃຫ້ຂ້ອຍຊື່ແດ່. ຢາກໄດ້ ຊື່ເອື້ອຍຟ້າ. ຢາກໄດ້ຊື່ນ້ອງຟ້າເນາະ. ໂດຍ. ຈະເປັນຫຍັງຄືມັກຊື່ຟ້າ? ເອົາ ເຫດຜົນ. ຂ້ອຍມັກ. ມັກຊື່ໆ. ໂດຍ. ເອົາ ຕ້ອງມີທີ່ໄປທີ່ມາ ບໍ່ມີເລີຍບໍ່? ມັກຊື່ຊື່ໆນີ້. ໂດຍ. ອັນນັ້ນ ຄັນໃຫຍ່ຂ້ອຍກໍຊິປ່ຽນຊື່ໃໝ່. ເອົາແຫຼະ ຄືຊິປ່ຽນຫຼາຍຊື່ແທ້ນີ້. ຮະ? ປ່ຽນ ຂ້ອຍຊິປ່ຽນວ່າ ນ້ອງລິນດາວ. ນ້ອງລິນດາວ. ໂດຍ. ເອົາ ເອື້ອຍເຈົ້າຕິ? ເອື້ອຍເຈົ້າໄດ້ຊື່ລິນດາ ລິນດາວນະ. ຊື່ດາວ. ຊື່ດາວ. ດາວ. ແລ້ວ ຊື່ດາວ. ຊື່ດາວ. ຄັນແກເອົາຜົວຂ້ອຍຕັ້ງຊື່ໃໝ່. ແລ້ວ ບໍ່ ຂ້ອຍບໍ່ ເອົາ ໄປເລີຍບາດນີ້ ພີ່ນ້ອງເອີຍ ບາດນີ້. ເອີຍ. ຄັນຂ້ອຍເອົາຜົວກໍ ອັນປ້າຂ້ອຍຊິໄດ້ຄ່າດອງ. ຈະມາເວົ້າແນວນັ້ນແຫຼະບໍ່? ໂດຍ. ຄັນແມ່ຂ້ອຍຢູ່ກໍໄດ້ຄືກັນ ແມ່ຂ້ອຍ. ແມ່ເຈົ້າບໍ່ຢູ່ແລ້ວລູກ. ໂດຍ. ເອີ ລາວກໍຊ່າງເວົ້າແທ້ອັນນີ້ເນາະ. ພໍດີຂ້ອຍຫັ້ນ ມັນຊິເອົາຜົວແລ້ວ ຢາກໄດ້ລົດຈັກ ຢາກໄດ້ລົດຈັກເນາະ. ໃຜຢາກໄດ້ລົດຈັກ? ອັນນັ້ນ ອ້າຍຂ້ອຍຫັ້ນແລ້ວ. ໂອ້. ໂດຍ ອ້າຍຂ້ອຍກໍເຄີຍໄປວຽກຄືກັນນະ. ໄປວຽກຄືກັນ ອ້າຍຂ້ອຍ ມັນກໍຂ້ອຍນ້ອຍ ມັນຫຍອກຂ້ອຍ ມັນຫຍອກຂ້ອຍວ່າ ອາຕິງນ້ອຍໆ ຂ້ອຍກໍ ຂ້ອຍຊິໄຫ້ແລ້ວນະ. ເອີ ອ້າຍລາວຫຍອກ ຫຍອກໄດ້ຄືຢາກໄຫ້ຫັ້ນນະ ລາວເວົ້ານີ້. ຢາກໄຫ້ ເປັນຫຍັງຄືຢາກໄຫ້? ລາວຫຍອກແບບໃດ? ມັນພາຂ້ອຍໄປຊື້ຂະໜົມ. ເອີ ຂ້ອຍນ້ອຍ ຍ່າງເປັນແລ້ວບັດນີ້. ເອີ ໄຫ້ຢາກໄດ້ຂະໜົມ ຫຼືວ່າໄຫ້ແບບ ໂດຍ ມັນໄປຊື້ ພາໄປຊື້ຂະໜົມ ມັນກໍມາມັກກິນແດ່ ມັນຂໍ ມັນຂໍ ມັນກໍຂໍ ມັນຂະໜົມຂ້ອຍເບິດ ຂະໜົມຂ້ອຍເບິດ ມັນວ່າ ແມ່ຂ້ອຍວ່າ ຊິໃຊ້ຈະຊິຊື້ຂະໜົມ ແລ້ວກໍຂ້ອຍຫັ້ນ ຕອນພໍດີຂ້ອຍຊິຕາຍຫັ້ນ ຂ້ອຍກໍຄິດເຖິງຢູ່ເດ້ ພໍດີຂ້ອຍ. ໂອເຄ ປ້າ ລາວໄປແຕ່ເຊົ້າພຸ້ນບໍ່ ຫາໜໍ່ໄມ້ເອື້ອຍເຈົ້ານະ? ໂດຍ. ເອົາແຫຼະ ຍັງບໍ່ມາຢູ່. ໜຶ້ງເຂົ້າແລ້ວກໍໄປໂລດ. ເອີ ເຈົ້ານະ ຕົ້ມຜັກບໍ່ເຈົ້ານະ? ຕົ້ມຜັກ ຕົ້ມຜັກກໍບໍ່ສຸກ. ຕົ້ມຜັກບໍ່ສຸກ ແລ້ວຊິກິນໄດ້ອັນນີ້ ກິນໄດ້ຢູ່ຕິຕົ້ມຜັກ? ໂດຍ. ເຈົ້າຄືຮູ້ວ່າມັນບໍ່ສຸກຫຼືສຸກ ຄືບໍ່ຕົ້ມໃຫ້ມັນສຸກ? ຮະ? ກໍບໍ່ຮູ້ມັນສຸກຈັ່ງໃດ ມັນເປັນຈັ່ງໃດ. ແລ້ວເຮັດກິນມັນຊິ ຕົ້ມປາມັນບໍ່ສຸກມັນກໍຄາວແລ້ວນີ້ ສົມມຸດວ່າຕົ້ມປາ ຮຽນຮູ້ເດີ. ຂ້ອຍແກງໜໍ່ໄມ້ຫັ້ນ ໝູ່ຂ້ອຍບອກແຊບຫຼາຍ ແຊບຫຼາຍ. ອັນນັ້ນມັນແກງຫັ້ນ ມັນບອກແຊບບໍ່? ມັນວ່າ ຂາດຫຍັງ? ມັນວ່ານັ້ນ ມັນວ່າ ອັນນັ້ນ ເພື່ອນຂ້ອຍແກງໜໍ່ໄມ້ຫັ້ນ ມັນວ່າແຊບບໍ່? ຂ້ອຍວ່າ ຂ້ອຍບໍ່ໄດ້ແກງໜໍ່ໄມ້ ເພື່ອນຂ້ອຍແກງເອງ ກໍແຊບເອງ. ມັນວ່າແຊບ ປາດໂທ້ ກູແກງແຊບນະເວີຍ. ຂ້ອຍກໍກິນນຳມັນ. ຂ້ອຍບໍ່ແຊບ ແຕ່ມັນແຊບ. ເຈົ້າແກງເປັນຢູ່ບໍ່? ແກງເປັນ ແຕ່ກໍ ດຽວມື້ໜ້າຈະໃຫ້ເຈົ້າແກງ. ບໍ່ ແກງບໍ່ ແກງບໍ່ແຊບແລ້ວ ບາດນີ້ມາກິນກໍບໍ່ແຊບ. ໂອ້ຍ ພີ່ນ້ອງເອີຍ ບໍ່ແຊບ ຄັກແທ້ບາດນີ້. ໂອ້ ຊ່າງວ່າລາວໄປບາດນີ້. ອ້າ ຍັງບໍ່ມາຢູ່ເນາະ. ເຈົ້າລະກິນແລ້ວສາເຂົ້ານະ? ກິນແລ້ວ ກິນແລ້ວເນາະ ກິນສອງສາມຄຳພຸ້ນ. ເອົ້າ ຄືບໍ່ກິນຫຼາຍໆ ກິນຫຍັງສອງສາມຄຳ? ກໍບໍ່ໄດ້ຫິວ ບໍ່ ຍັງບໍ່ຫິວເນາະ. ຖ້າກິນພ້ອມເອື້ອຍພ້ອມອັນໝູ່ເຈົ້າເນາະ. ໂອເຄຊະ ຜູ້ໃດ ອັນຈັກໂມງບາດນີ້ ເອື້ອຍ ອັນປ້າເຈົ້າຊິມາ ຮະ? ຮະ ປ້າຂ້ອຍຊິມາກໍບໍ່ຮູ້ຄືກັນ. ເອີ ເທື່ອກໍມັນບໍ່ໄດ້ກັບ ເທື່ອກໍມັນກັບ. ແລ້ວ ໂອ້ ໂອເຄ ສະ ລໍຖ້າທາງເອື້ອຍຈະມາກ່ອນບາດນີ້ເນາະ. ໂດຍ. ໂອເຄ ທາງນ້າບ່າວກໍຊິເຂົ້າຈຸດສຸມກ່ອນ ມື້ນີ້ກໍຊິເຂົ້າໄປຫັ້ນແຫຼະພີ່ນ້ອງ ເຂົ້າໄປວຽກໄປງານຈັກເລັກຈັກໜ້ອຍ ກໍຊິເຂົ້າມາໃໝ່ອີກຄັ້ງໜຶ່ງພີ່ນ້ອງເນາະ. ມາອັບເດດເລື່ອງລາວຕ່າງໆຕໍ່ໄປນັ້ນແຫຼະພີ່ນ້ອງ ວ່າຊິມີຫຍັງໂປຣໂມຊັນຫຍັງເຂົ້າມາ ກໍຊິມາແຈ້ງອີກເທື່ອໜຶ່ງເດີລູກເດີ. ຄັນຂ້ອຍຮຽນຈົບນີ້ ຂ້ອຍຊິໄປເປັນນັກຮ້ອງ. ຢາກເປັນນັກຮ້ອງ? ໂດຍ. ໂອ້. ຂ້ອຍຊິຮຽນຈົບປະລິນຍາ ແລ້ວຂ້ອຍມີໃບອັນນັ້ນ. ເທັດສຽງກ່ອນວ່າສຽງເຈົ້າຊິສ່ຳໃດ. ເອົາລອງຈັກເພງດູ ລອງໃຫ້ນ້າບ່າວຟັງດູ ຢາກຟັງດູຈັກບາດ. ຢາກລອງຫວາ? ລອງ ລອງ ລອງ. ນັ້ນ. ເພງຫຍັງ? ກໍຊາດນີ້ ຫົວໃຈແຕ່ຄົນຢ່າງฉัນນັ້ນມັນແຜ່ນດິນ ໄມ່ຢາກໂບຍບິນໄປຄຽງຂ້າງດາວ ຕົກເທີໄປດ້ວຍໃຈປວດຮ້າວ ຫຼົງຢູ່ຫ່າງພຽງດາວ. ມື້ນີ້ຈົບແລ້ວ. ເບິດແລ້ວ. ເອົາແລ້ວ ນ້ອຍແທ້ ອັນນີ້ກຳລັງສຽງມ່ວນ. ໂອ້ ພີ່ນ້ອງ ສຽງລາວກໍໄດ້ເລື່ອງຢູ່ເດ້ ແຕ່ວ່າລາວຍັງຮ້ອງເພງບໍ່ເປັນ. ເຈົ້າບໍ່ມີໂທລະສັບບໍ່ລູກ? ແນ່ ບາດນີ້ຮຽບຮ້ອຍ ເປັນໄອ ມີໂທລະສັບ ເປັນໄອ ເປັນໄອແລ້ວພີ່ນ້ອງເອີຍ ບາດນີ້. ເອື້ອຍຂ້ອຍມີໂທລະສັບ. ກໍໂທລະສັບມັນແຕກເນາະ ມັນບໍ່ໄດ້ງາມ. ຟັງເພງຫຼາຍໆເດີ ຫັດຮ້ອງເພງນຳເພງຫັ້ນເດີລູກເດີ. ໂດຍ. ໂອ້ ລາວ ຂ້ອຍຢາກໄດ້ຮ້ອງ ຢາກໄດ້ຮ້ອງ. ເບິ່ງແຕ່ນານຫັ້ນ ພໍ່ຂ້ອຍຍັງຫັ້ນ ຂ້ອຍມີຕູ້ ພໍ່ຂ້ອຍມີຕູ້ ແລ້ວກໍມີໄມ ແລ້ວກໍຂ້ອຍຮ້ອງເພງ ຮ້ອງເພງ ແລ້ວກໍພໍ່ຂ້ອຍຖ່າຍເອົາໄວ້. ພໍ່ຂ້ອຍຖ່າຍເອົາໄວ້ ແລ້ວກໍ ໂອ້ ເບິ່ງແຕ່ນານຫັ້ນ ສຽງບໍ່ໄດ້ເພາະ ເບິ່ງແຕ່ນານຫັ້ນ. ເຈົ້າຮັກສາຄໍເຈົ້າກ່ອນ ຮັກສາຄໍ. ຂ້ອຍເບິ່ງແຕ່ນານ ຍັງໄອຢູ່ ເຈົ້າໄອເນາະ ເຈົ້າສຽງຍັງບໍ່ໄດ້ ໃຫ້ເຈົ້າພັກຜ່ອນຫຼາຍໆ ແລະກິນຢາແດ່ເດີ. ຖ້າເຈົ້າຢາກເປັນນັກຮ້ອງ ເຈົ້າຕ້ອງຮັກສາສຸຂະພາບເຈົ້າລູກ. ສຽງເຈົ້າໄດ້ຢູ່ ສຽງເຈົ້ານະ ຟັງສຽງກໍໄດ້ ແຕ່ວ່າເຈົ້າຍັງເປັນໄອ ສຽງຄຳຮ້ອງເພງລະໄອໂລດ ເພາະວ່າມັນໃສ່ລູກຄໍ ພີ່ນ້ອງເອີຍ. ຄືເຈົ້າຝັນແມ່ນບໍ່ ແມ່ເຈົ້າຢາກໃຫ້ເປັນນັກຮ້ອງບໍ່ ເຈົ້າວ່ານະ ແມ່ນບໍ່ ຫຼືວ່າຢາກໄປເປັນຫຍັງກໍເຈົ້າວ່ານະ? ຮະ? ແມ່ຂ້ອຍວ່າເບິ່ງແຕ່ນານນັ້ນ ກ່ອນແມ່ຂ້ອຍຊິລາ ມັນບອກວ່າມັນຄິດຮອດຫຼາຍ ຄິດຮອດແຮງ. ແລ້ວກໍຂ້ອຍຫັ້ນ ໝູ່ຂ້ອຍວ່າ ຂ້ອຍເຫັນແສງທີ່ອັນນັ້ນຂາວໆ ຄົນຂາວໆ ແລ້ວກໍເໝືອນແມ່ຂ້ອຍ ແລ້ວກໍສີຜົມ ແລ້ວກໍຍາວຄືຂ້ອຍເລີຍ ແລ້ວກໍຂ້ອຍວ່າເພື່ອນພຸ້ນ ອີຫຍັງຫັ້ນນະ ມັນວ່າບໍ່ແມ່ນອີຫຍັງນະ ມຶງກໍຕາຝາດໄປ. ກູວ່າຈິງໃດ໋. ໂອ້ຍ ມຶງວ່າຫຼິ້ນນະ ເຂົາກໍບໍ່ເຊື່ອຂ້ອຍ ຂ້ອຍເຫັນໃນຕາຂ້ອຍ ແມ່ຂ້ອຍ. ເອົາຈັ່ງຊີ້ ຖ້າເຈົ້າຢາກເປັນນັກຮ້ອງຫັ້ນ ເຈົ້າຮັກສາເດີ ເຈົ້າກິນຢາຫຼາຍໆເດີລູກເດີ. ໂດຍ. ນ້າບ່າວຊິຊື້ຢາມາອີກ ຢາເຈົ້າເບິດແລ້ວ. ຍັງສ່ຳໃດ ເບິ່ງ ເບິ່ງ ເບິ່ງດູລູກ. ໄປກິນເປັນຢາຫັ້ນ ກິນເປັນຢູ່ ແຕ່ກໍບໍ່ຫາຍ. ໃຜ? ນີ້ ເຈົ້າກິນເຂົ້າແລ້ວກິນຢາເດີ. ໂດຍ ມື້ກີ້ນີ້ກໍກິນ. ໂອ້ຍ ພໍແລ້ວຊະ ບໍ່ກິນແລ້ວຊະ ຄັນເຈົ້າກິນແລ້ວບໍ່ກິນ ບໍ່ກິນ. ນີ້ ນີ້ ກໍຊິວ່າ ນີ້ມີແຕ່ຢາໂຕນີ້ເໝືອນກັນທີ່ເຈົ້າຊື້ໃຫ້ຂ້ອຍຫັ້ນ. ອົມ ອົມແລ້ວ ເຈົ້າອົມແລ້ວ. ບໍ່ ຂ້ອຍບໍ່ໄດ້ອົມ ຂ້ອຍກິນນ້ຳ ໃສ່ເລີຍ. ບໍ່ ເຈົ້າອົມເດ້ໂຕນີ້ ອົມ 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 ອົມ. ຢູ່ໝໍໃຫຍ່ຫັ້ນເຂົາວ່າບໍ່ ເຂົາບໍ່ໄດ້ວ່າຈັ່ງໃດ. ເຂົາວ່າບໍ່ໄດ້ອົມ. ໂອ້ ຂ້ອຍກໍກິນໃນນ້ຳເດີ. ໂອ້ ກິນໃນນ້ຳເລີຍ. ໂດຍ. ໂອເຄ. ໝໍໃຫຍ່ຫັ້ນ. ໝໍໃຫຍ່ ເອົາ ເອົາ ອັນນີ້ກໍປີ ອັນນີ້ກໍ ນີ້ພີກ. ໂດຍ. ເຈົ້າເຊົາໄຂ້ແລ້ວ ເຈົ້າຮັກສາສຸຂະພາບເຈົ້າ ຮັກສາເຮົານີ້ ເຮົານີ້ກໍມີເປີເຊັນ ມັນມີເຊື້ອພະຍາດໄດ໋ລູກ ເຈົ້າເປັນໄຂ້ເປັນໜາວເດີ. ດຽວມື້ໜ້າມີໂອກາດ ນ້າບ່າວກໍຊິພາໄປທຳຄວາມສະອາດ. ມື້ນີ້ທາງນ້າບ່າວກໍມີວຽກຫຼາຍ ດຽວເປັນໂອກາດໜ້າເດີ. ໂດຍ. ດຽວນ້າບ່າວຊິທຳຄວາມສະອາດໃຫ້. ໂອເຄ ໂອເຄເນາະພີ່ນ້ອງ ກໍບໍ່ຊັກຊ້າເສຍເວລາ ທາງບ່າວນ້ອຍກໍຊິເຂົ້າໄປຈຸດສຸມກ່ອນພີ່ນ້ອງເນາະ ເຂົ້າໄປວຽກໄປງານຈັກໜ້ອຍກ່ອນ. ໂອ້ ພີ່ນ້ອງເອີຍເນາະ ນ້ອງກັນຍາ ບໍ່ຮູ້ວ່າເພິ່ນອົດກັ້ນມາແຕ່ໃສກໍບໍ່ຮູ້ຄືກັນພີ່ນ້ອງເນາະ ໄຫຼແລັດໆ ພີ່ນ້ອງເອີຍ. ບາດນີ້ ປ້າ ຈັກເວົ້າຫຍັງເວົ້າ ພີ່ນ້ອງ ບ່າວນ້ອຍຈົນບໍ່ໄດ້ປາກໄດ້ເວົ້ານຳ ເພິ່ນເວົ້າຜູ້ດຽວເອງໄດ້ເລີຍພີ່ນ້ອງເອີຍ. ປ້າໂທ້ ຄວາມຝັນເພິ່ນຢາກເປັນນັກຮ້ອງວ່າຊັ້ນຊະພີ່ນ້ອງເອີຍເນາະ. ພໍ່ແມ່ເພິ່ນຝັນເຫັນພໍ່ແມ່ໃຫ້ເປັນນັກຮ້ອງວ່າຊັ້ນ. ປ້າໂທ້ ພີ່ນ້ອງເອີຍເນາະ ນ້ອງເພິ່ນກໍອາດຊິໃຊ້ໄດ້ຢູ່ສຽງເພິ່ນກໍເນາະ ແຕ່ວ່າໃຫ້ຕ້ອງໄປຝຶກພີ່ນ້ອງ ເພາະວ່າເພິ່ນຍັງມີອາການເຈັບໄຂ້ຢູ່ ຍັງປ່ວຍຢູ່ວ່າຊັ້ນຊະເນາະ. ກະຊິພຸ້ນແຫຼະພີ່ນ້ອງ ເວລາວ່າງໆກ່ອນພີ່ນ້ອງເອີຍເນາະ ວ່າງໆກ່ອນ ເພາະວ່າຊ່ວງນີ້ກໍຍັງມີວຽກມີງານພີ່ນ້ອງເອີຍເນາະ. FC ເພິ່ນກໍແນະນຳມາຢູ່ ທຳຄວາມສະອາດນ້ອງແດ່ເດີ ເພິ່ນວ່າເນາະ ໃຫ້ຕັດຜົມ ໃຫ້ທຳຄວາມສະອາດຕ່າງໆນານາ ຊື້ຢາມາໃຫ້ເພິ່ນ ກະພຸ້ນແຫຼະ ແລ້ວວຽກແລ້ວງານເນາະພີ່ນ້ອງ. ຖ້າວ່າ ທາງບ່າວນ້ອຍຊິເອົາອັນທຳຄວາມສະອາດກະ ມັນກະຈະຊັກຊ້າເສຍເວລາການທຳ ຊື້ຢູ່ຊື້ດິນຊື້ຕອນ ສັ່ງໄມ້ສັ່ງຕອກປະມານນີ້ແຫຼະພີ່ນ້ອງເນາະ. ມັນກໍຕ້ອງມີວຽກມີງານຫຼາຍ ຖ້າວ່າແລ້ວວຽກແລ້ວງານ ຈັ່ງວ່າທີຫຼັງພີ່ນ້ອງເນາະ ເລື່ອງທຳຄວາມສະອາດພີ່ນ້ອງເອີຍ. ກະເອົາ ພີ່ນ້ອງ ອັນນີ້ກະບໍ່ວ່າກັນເດີພີ່ນ້ອງເດີ ເພາະວ່າທາງທີມງານກະເລັ່ງທຳງານກ່ອນເນາະ ເລັ່ງອັນຊື້ທີ່ຊື້ທາງ ແລ້ວກະເຮັດ ຊື້ໄມ້ຊື້ຕອກຊື້ເສົາຫັ້ນແຫຼະພີ່ນ້ອງເນາະ. ກະຊິປະມານນີ້ແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.